ເຈົ້າສະວິດນີ້ຕ້ອງຢູ່ປະເທດພູຕານ ເພາະວ່າພູຕານກັບເຈົ້າສະວິດນີ້ ຈົນເອົາເຈົ້າຊາຍພູຕານ ເອົາລູກຫຼານ ຈະແມ່ນເຈົ້າຍິງບໍ່ແມ່ນເນາະ ນັ້ນຊາຍເຈົ້າຂອງເທບຫັ້ນ ກຽມໄວ້ ກຽມຝາກເງິນໃຫ້ປະເທດໄທ ປະເທດພູຕານ ແຕ່ເບິ່ງເຈົ້າຊາຍຜູ້ມັກມາ ເຈົ້າອັນ ຄົນໄທຄຳນັບນົບໄຫວ້ຫັ້ນ ເບິ່ງຄືສະໄຕຄົນຍີ່ປຸ່ນ ເອີ້ນວ່າປະເທດອ້າຍປະເທດນ້ອງຫັ້ນນະ ໜ້າຕາຄືຄົນຍີ່ປຸ່ນ ນຸ່ງຊຸດທີ່ມັນຊຸດບູຮານແບບສະໄຕຍີ່ປຸ່ນຫັ້ນນະ. ອັນນັ້ນຕອນຂ້ອຍຢູ່ອັນເຂື່ອນນ້ຳຂອງ ເຂົາຈັ່ງເຮັດອັນສອງຜົວເມຍຄືອັນຄົນຍຸກບູຮານ ນຸ່ງຊຸດຍີ່ປຸ່ນ ບໍ່ແມ່ນຊຸດເຂົານຸ່ງຊຸດໃໝ່ນີ້ ມາຢ້ຽມຊອກເບິ່ງ ໄດ້ຕິດຕາມຕື່ມແຫຼະປະເທດພູຕານ ຜູ້ມີເຊື້ອເຈົ້າທີ່ເອົາມາປະເທດໄທຫັ້ນ ຄືຄົນໄທເອົາຄຳນັບຈັ່ງນັ້ນຈັ່ງນີ້ ແລ້ວກໍເຈົ້າສະວິດໄທໄປຍິງທະນອກທະນູນຳຫັ້ນນະ ນຳເຟສ ຕິກຕັອກ ແມ່ນຫຍັງຫັ້ນ ບໍ່ທັນໄດ້ແรง ເຂົາເກັບເງິນມ້ຽນ ກໍຄັນວ່າເຂົາຊິບໍ່ອອກຊື່ສຽງນຳອາເມລິກາ ຈັ່ງນັ້ນຈັ່ງນີ້ ຫຼືວ່ານານາປະເທດໄທ ເອົາປິດບັງໄວ້ເດ້ ແຕ່ວ່າການເຊື້ອສາຍໃຫຍ່ເຂົາແຮ່ງທ່ຽວໄປທ່ຽວມາ ແຮ່ງອັນຄົນໄທເຮົານັບຖືຫັ້ນ ຂະໜາດບ່ອນເຂົາຍີ່ປຸ່ນບໍ່ຟັງຄວາມຈັ່ງນັ້ນຈັ່ງນີ້ ບ່ອນເວລາເຂົາຊິງັດກັນຫັ້ນ ໂອ້ ຢູ່ແຖວເກົາຫຼີຈັ່ງນັ້ນຈັ່ງນີ້ຫັ້ນ ແຕ່ເລື່ອງອາວຸດອັນນັ້ນອັນນີ້ ເຂົາອາດຈະບໍ່ໄປເຊື່ອງເທື່ອ ເຊື່ອງນ້ອຍ ບໍ່ວ່າຢ້ານເຂົາຊິສະຫຼັບນະ ວ່ານັ້ນວ່າມີເຈົ້າ ວ່າຊັ້ນໃດ ອັນນັ້ນ ຄັນມີລອບຕໍ່ຕົກໄຕ້ຫວັນແລ້ວ ຫ້າມພູຕານບາດດຽວໃດ ອັນນັ້ນຕ້ອງໄປກວດສອບແລ້ວແຫຼະ ວ່າເຮັດສອງຜົວເມຍໄປນອນຢູ່ທົ່ງນານີ້ ເຈົ້າຊາຍພູຕານນັ້ນ ເສື້ອເຈົ້າພູຕານ ມີແຫຼະກຸ່ມຢູ່ນີ້ນະ ມີແຫຼະ ເມຍເພິ່ນແຫຼະ ຜູ້ທ່ຽວມາປະເທດໄທນະ ຄົນໄທມັກຄຳນັບນັບຖື ຢູ່ກຸ່ມອັນນີ້ແຫຼະ ຂ້ອຍມັກສົ່ງນະ.